ໃນວັນທີ 2 ກໍລະກົດ 2026 ນີ້, ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຈັດກອງປະຊຸມປຶກສາຫາລືຄະນະຮັບຜິດຊອບ ເພື່ອກຳນົດແຜນການເຄື່ອນໄຫວ ແລະ ວິທີທາງໃນການແກ້ໄຂບັນຫາທົວສູນໂດລາ ແລະ ປາກົດການຫຍໍ້ທໍ້ທີ່ເກີດຂຶ້ນໃນຂົງເຂດຂະແໜງການທ່ອງທ່ຽວ. ໂດຍການເປັນປະທານຂອງທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີຄະນະກົມ, ມີຜູ້ຕາງໜ້າຈາກບັນດາບໍລິສັດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ດາລານີ ພົມມະວົງສາ ໄດ້ມີຄຳເຫັນກ່າວເປີດ ໂດຍຍົກໃຫ້ເຫັນວ່າ ຂະແໜງການທ່ອງທ່ຽວຖືເປັນໜຶ່ງໃນບັນດາຂະແໜງເສດຖະກິດປາຍແຫຼມ ແລະ ເປັນທ່າແຮງບົ່ມຊ້ອນອັນສຳຄັນໃນການຂັບເຄື່ອນເສດຖະກິດສັງຄົມ, ທັງເປັນການສ້າງວຽກເຮັດງານທຳ ແລະ ການກະຈາຍລາຍໄດ້ໄປສູ່ຊຸມຊົນໃນທ້ອງຖິ່ນ. ພາຍຫຼັງທີ່ມີການແຜ່ລະບາດຂອງເຊື້ອພະຍາດໂຄວິດ-19 ເພື່ອຢັ້ງຢືນເຖິງການເຕີບໂຕດັ່ງກ່າວ, ທ່ານໄດ້ຍົກໃຫ້ເຫັນເຖິງຕົວເລກສະຖິຕິທີ່ສຳຄັນ ຄືໃນປີ 2025 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບນັກທ່ອງທ່ຽວສາກົນທັງໝົດ 4 ລ້ານກວ່າເທື່ອຄົນ, ສາມາດສ້າງລາຍຮັບໄດ້ 1.706 ລ້ານໂດລາສະຫະລັດ. ໃນໄລຍະ 5 ເດືອນຕົ້ນປີ 2026 ມີນັກທ່ອງທ່ຽວເດີນທາງເຂົ້າມາທ່ອງທ່ຽວປະເທດລາວແລ້ວຈຳນວນ 2 ລ້ານກວ່າເທື່ອຄົນ, ເຊິ່ງກອງປະຊຸມໃນຄັ້ງນີ້ເປັນການຈັດຕັ້ງປະຕິບັດຕາມທິດຊີ້ນຳຂອງທ່ານນາຍົກລັດຖະມົນຕີ ແລະ ແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 113/ຫສນຍ ລົງວັນທີ 26 ມັງກອນ 2026 ໂດຍຕາມທິດຊີ້ນຳໃນຄັ້ງນີ້ ໃນວັນທີ 14 ມັງກອນ 2025 ທີ່ມອບໃຫ້ກະຊວງວັດທະນະທຳ ແລະ ການທ່ອງທ່ຽວ ເປັນໃຈກາງໃນການສົມທົບກັບກະຊວງປ້ອງກັນຄວາມສະຫງົບ, ກະຊວງການເງິນ, ກະຊວງອຸດສາຫະກຳ ແລະ ການຄ້າ ແລະ ທະນາຄານແຫ່ງ ສປປ ລາວ ເພື່ອສະກັດກັ້ນ ແລະ ແກ້ໄຂບັນຫານັກທ່ອງທ່ຽວທີ່ເຂົ້າມາທ່ອງທ່ຽວຢູ່ ສປປ ລາວ ໃນຮູບແບບທົວສູນໂດລາ ຢ່າງຮີບດ່ວນ, ພ້ອມທັງຈັດຕັ້ງປະຕິບັດຂໍ້ຕົກລົງຂອງລັດຖະບານ ກໍຄືຂອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ສະບັບເລກທີ 404.1/ວທ ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບລະດັບຂັ້ນກະຊວງ. ໃນກອງປະຊຸມ, ທ່ານນາງ ສີພອນໄພ ສິດທິໄຊ ຮັກສາການຫົວໜ້າກົມຄຸ້ມຄອງການທ່ອງທ່ຽວ ໄດ້ນຳສະເໜີສະພາບບັນຫາ, ຂໍ້ຄົງຄ້າງ ແລະ ບົດຮຽນໃນການແກ້ໄຂຂອງປະເທດອ້ອມຂ້າງ ເຊັ່ນ ຫວຽດນາມ ແລະ ໄທ. ບັນຫາທົວສູນໂດລາ ແມ່ນການຂາຍລາຍການທ່ອງທ່ຽວໃນລາຄາຕ່ຳກວ່າຕົ້ນທຶນ ແລ້ວນຳນັກທ່ອງທ່ຽວໄປບັງຄັບຊື້ສິນຄ້າບໍລິການໃນຮ້ານຄ້າເຄືອຂ່າຍ ທີ່ໄດ້ມີການກຳນົດລາຄາແພງເກີນຈິງ, ນຳໃຊ້ຜູ້ນຳທ່ຽວຕ່າງປະເທດເຖື່ອນ ແລະ ຊຳລະເງິນຜ່ານລະບົບທະນາຄານຕ່າງປະເທດ. ປາກົດການນີ້ແມ່ນໄດ້ສ້າງຄວາມເສຍຫາຍ ໂດຍເຮັດໃຫ້ລັດຖະບານລາວສູນເສຍລາຍຮັບດ້ານພັນທະອາກອນ, ເງິນຕາຕ່າງປະເທດບໍ່ເຂົ້າສູ່ລະບົບ, ທຳລາຍພາບພົດຂອງການທ່ອງທ່ຽວ ແລະ ສ້າງຄວາມບໍ່ເປັນທຳໃນການແຂ່ງຂັນຕໍ່ຜູ້ປະກອບການທ່ອງທ່ຽວ. ສຳລັບແຜນການ ແລະ ມາດຕະການໃນການແກ້ໄຂ, ທ່ານ ສົມໄຊ ສີປະເສີດ ຮອງຫົວໜ້າກົມຄຸ້ມຄອງການທ່ອງທ່ຽວ ກໍໄດ້ຜ່ານຮ່າງແຜນການແກ້ໄຂ ແລະ ວິທີການຈັດຕັ້ງປະຕິບັດ ໂດຍໄດ້ແບ່ງອອກເປັນສອງໄລຍະ ຄື ມາດຕະການໄລຍະສັ້ນ ແມ່ນເນັ້ນໃສ່ໃນການສະກັດກັ້ນການລະເມີດກົດໝາຍທີ່ພົບເຫັນສະເພາະໜ້າ ເຊັ່ນ ການແຕ່ງຕັ້ງຄະນະສະເພາະກິດລົງກວດກາຕົວຈິງຢູ່ບັນດາຈຸດທ່ອງທ່ຽວທີ່ສຳຄັນ ບໍ່ວ່າຈະເປັນນະຄອນຫຼວງວຽງຈັນ, ວັງວຽງ, ຫຼວງພະບາງ ແລະ ກໍມີການກວດກາ ແລະ ບັງຄັບໃຫ້ຮ້ານຄ້າ ຫຼືວ່າການບໍລິການນຳໃຊ້ລະບົບທະນາຄານຊຳລະເງິນຜ່ານທາງລາວ QR Code, ເປີດສາຍດ່ວນຮັບຂໍ້ມູນແຈ້ງເບາະແສຜູ້ທີ່ນຳທ່ຽວເຖື່ອນ, ກຳນົດລາຄາຂັ້ນຕ່ຳຂອງລາຍການທ່ອງທ່ຽວ ຮ່ວມກັບສະມາຄົມທຸລະກິດທ່ອງທ່ຽວລາວ ແລະ ສະມາຄົມພະນັກງານນຳທ່ຽວ ແລະ ສົມທົບກັບພາກສ່ວນທີ່ກ່ຽວຂ້ອງໃນການກວດກາການບໍລິໂພກ, ການຂາຍສັດປ່າຫວງຫ້າມ. ມາດຕະການໃນການແກ້ໄຂໄລຍະຍາວແມ່ນເນັ້ນໃນການສ້າງຄວາມຍືນຍົງ ໂດຍການປັບປຸງກົດໝາຍ ແລະ ລະບຽບການຢ່າງເຂັ້ມງວດ, ບັງຄັບໃຊ້ລະບົບການໂອນເງິນຜ່ານທະນາຄານພາຍໃນປະເທດ ແລະ ສ້າງລະບົບການຈັດເກັບຂໍ້ມູນແບບທັນສະໄໝ ເພື່ອເປັນການຕິດຕາມຈຳນວນນັກທ່ອງທ່ຽວ ແລະ ລາຍຮັບຢ່າງຊັດເຈນ.